ມາ ມື້ນີ້ເນາະ ສົມຊາຍຈະມາສອນວິທີການລືມລະຫັດເຂົ້າສູ່ XRTH ຄວນເຮັດແບບໃດເນາະ. ກ່ອນອື່ນໝົດໃຫ້ທຸກຄົນເຂົ້າໄປວ່າລືມລະຫັດຜ່ານເນາະ. ໂອເຄ ຄລິກເຂົ້າໄປປຶບເນາະ ຄລິກເຂົ້າໄປມັນຈະມາໜ້ານີ້ເນາະ. ໃຫ້ເຮົາໃສ່ Gmail ຂອງເຮົາທີ່ເຮົາສະໝັກ XRTH ໃນກ່ອນໜ້ານີ້ເນາະ ໃຫ້ເຮົາໃສ່ໄປເລີຍ. ດຽວສົມຊາຍຈະໃສ່ລະຫັດ Gmail ຂອງສົມຊາຍໄປກ່ອນ ໃສ່ເຂົ້າໄປເນາະ ໃສ່ໃຫ້ມັນຖືກຕ້ອງກັບທີ່ເຮົາສະໝັກເນາະ. ຫຼັງຈາກໃສ່ແລ້ວ ແລ້ວໃຫ້ກົດສົ່ງເລີຍເດີ ກົດສົ່ງ ກົດສົ່ງປຶບເນາະ. ໂອເຄເນາະ ເຮົາກໍໄປທາງ Gmail ເລີຍເນາະ ໄປຫາ Gmail ເຂົ້າໄປກ່ອງ Gmail ເນາະ. ໂອເຄ ເຂົ້າໄປ ຄລິກ ເຫັນບໍ່ ກ່ອງ Gmail ຄລິກເຂົ້າໄປປຶບເນາະ ເຫັນບໍ່ ມັນສົ່ງມາອີກແລ້ວເນາະ. ສົ່ງເຂົ້າມາປຶບ ໃຫ້ເຮົາຄລິກເຂົ້າໄປຄຳວ່າ XRTH ເນາະ ເຫັນບໍ່ ມັນຈະມີຂີດຟ້າໆເນາະ ເຫັນບໍ່ ຂີດສີເຫຼືອງ ໃຫ້ເຮົາກົດເຂົ້າໄປປຶບເນາະ ແລ້ວເຂົ້າຜ່ານ Chrome ກໍໄດ້ເນາະ ເຂົ້າຜ່ານ Chrome ຫຼືວ່າ Safari ເນາະ ເຂົ້າໄປປຶບເນາະ ມັນຈະໃຫ້ເຮົາໃສ່ລະຫັດໃໝ່ເນາະ ເຮົາໃສ່ລະຫັດໃໝ່ເນາະ ເຮົາກະເອົາລະຫັດໃໝ່ທີ່ເຮົາຢາກໃສ່ເນາະ ຫຼືວ່າເຮົາຢາກປ່ຽນເນາະ ເຮົາກະສາມາດໃສ່ເລີຍເນາະ. ດຽວສົມຊາຍຈະໃສ່ລະຫັດ ແລ້ວກະທາງລຸ່ມກະຄອນເຟີມຄືກັນເດີ. ຫຼັງຈາກເຮົາໃສ່ຕົວເທິງແລ້ວແລ້ວເນາະ ເຮົາມາໃສ່ຕົວລຸ່ມ ຕົວລຸ່ມກະໃສ່ຄືກັນເດີ ຄອນເຟີມລະຫັດອີກເທື່ອໜຶ່ງເນາະ. ຫຼັງຈາກເຮົາໃສ່ລຽບຮ້ອຍແລ້ວເນາະ ດຽວເບິ່ງເດີ ສົມຊາຍໃສ່ກ່ອນເນາະ ໃສ່ປຶບ ຫຼັງຈາກໃສ່ຄືກັນລຽບຮ້ອຍແລ້ວກະກົດເນາະ ກົດ ຣີເຊັດລະຫັດຜ່ານເນາະ ກົດເຂົ້າໄປປຶບເນາະ ໂອເຄ ມັນຈະເດ້ງມາໜ້ານີ້. ຫຼັງຈາກນັ້ນໃຫ້ເຮົາໃສ່ Gmail ແລ້ວກະລະຫັດທີ່ເຮົາປ່ຽນເມື່ອກີ້ເນາະ ທີ່ເຮົາປ່ຽນແຕ່ກີ້ນີ້ເນາະ. ອັນນີ້ທົດລອງເບິ່ງວ່າເຂົ້າໄດ້ບໍ່ເນາະ ເຮົາປ່ຽນລະຫັດຖືກຕ້ອງບໍ່ເນາະ ເຮົາກະກົດເຂົ້າໄປ ກົດ Gmail ແລ້ວກະກົດລະຫັດຜ່ານຂອງເຮົາເຂົ້າໄປ ໂຕໃໝ່ເດ້. ຫຼັງຈາກນັ້ນກະກົດເຂົ້າສູ່ລະບົບເນາະ ຫຼັງຈາກເຮົາກົດແລ້ວ ແລ້ວເຮົາກະກົດເຂົ້າສູ່ລະບົບເລີຍ ເຂົ້າສູ່ລະບົບປຶບ ໂອເຄ ຖືວ່າເຮົາປ່ຽນລະຫັດຜ່ານສຳເລັດເນາະ. ຫຼັງຈາກນັ້ນເຮົາກະສາມາດເທຣດໄດ້ປົກກະຕິ ຖືວ່າເຮົາປ່ຽນລະຫັດສຳເລັດເປັນທີ່ຮຽບຮ້ອຍແລ້ວ. ໂອເຄເນາະທຸກຄົນເນາະ.